ບຸນອອກພັນສາປະວໍລະນາ ເປັນຮີດຄອງປະເພນີທີ່ສຳຄັນຂອງຄົນລາວມາແຕ່ດົນນານແລ້ວ, ຈົນກາຍເປັນວັດທະນະທຳອັນລ້ຳຄ່າທີ່ຄຽງຄູ່ກັບຊາດລາວຕະຫຼອດມາ. ເດືອນ 11 ເພັງຂອງທຸກປີ ເປັນມື້ອອກພັນສາປະວໍລະນາ. ຄົນລາວຊາວພຸດ ທັງນ້ອຍໜຸ່ມຍິງຊາຍ ໄດ້ພ້ອມພຽງກັນເຂົ້າວັດທຳບຸນຕັກບາດຕັ້ງແຕ່ເຊົ້າ ເພື່ອອຸທິດບຸນກຸສົນໄປຫາພໍ່ແມ່ ຫຼື ຍາຕິພີ່ນ້ອງທີ່ໄດ້ລ່ວງລັບໄປແລ້ວ. ໃບໜ້າອັນຍິ້ມແຍ້ມແຈ່ມໃສຂອງທຸກຄົນ ບົ່ງບອກເຖິງຈິດໃຈອັນບໍລິສຸດ ທີ່ເຫຼື້ອມໃສສັດທາຕໍ່ພະພຸດທະສາສະໜາ. ເຖິງວ່າຈະຜ່ານການເວລາມາດົນປານໃດ, ແຕ່ວັດທະນະທຳອັນດີງາມນີ້ຍັງຄົງສູງຄ່າຢູ່ກັບຄົນລາວຕະຫຼອດມາ. ໃນມື້ອອກພັນສາປະວໍລະນາ, ວັດວາອາຮາມທຸກບ່ອນແມ່ນຈະຄຶກຄື້ນໄປດ້ວຍຜູ້ຄົນທີ່ຕັ້ງໃຈມາທຳບຸນຕັກບາດ, ຖວາຍສັງຄະທານ ແລະ ເຂົ້າປາອາຫານຕ່າງໆ. ບາງຄົນກໍເຮັດພາເຂົ້າທິບ ອຸທິດໄປຫາຍາດພີ່ນ້ອງທີ່ລ່ວງລັບ. ອາດເວົ້າໄດ້ວ່າແຕ່ລະວັດແມ່ນຄັບຄາໜາແໜ້ນໄປດ້ວຍສັດທາຂອງຊາວພຸດທະສາສະໜາ ທີ່ບໍ່ເຄີຍປະຮີດໃຫ້ມອງ, ປະຂອງໃຫ້ເຊົ່າ. ຄວາມງົດງາມທາງວັດທະນະທຳນີ້ ໄດ້ເຮັດໃຫ້ເອກະລັກຄວາມເປັນຊາດລາວໂດດເດັ່ນ ແລະ ສູງຄ່າຄູ່ຄວນແກ່ການຮັກສາ. ບຸນອອກພັນສາປະວໍລະນາ ຖືເປັນປາງບຸນໃຫຍ່ຂອງຄົນລາວທັງຊາດ. ເປັນປະເພນີທີ່ຢູ່ໃນຮີດ 12 ຄອງ 14 ຂອງຄົນລາວມາແຕ່ບູຮານນະການ. ມື້ອອກພັນສາເປັນມື້ທີ່ພະສົງສາມະເນນສິ້ນສຸດການຈຳວັດສາເປັນເວລາ 3 ເດືອນ, ເຊິ່ງໃນໄລຍະນັ້ນ ພະສົງຈະບໍ່ສາມາດໄປພັກແຮມຢູ່ບ່ອນອື່ນໄດ້, ເຊິ່ງຈະຕ້ອງຈຳວັດ ປະຕິບັດທຳຢູ່ໃນວັດ ເພື່ອບຳລຸງຮັກສາພະພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ພາຍຫຼັງອອກພັນສາແລ້ວ, ພະສົງຈຶ່ງສາມາດໄປເຜີຍແຜ່ຫຼັກທຳຄຳສອນ ຫຼື ເຊົ່າພັກແຮມຢູ່ສະຖານທີ່ອື່ນໄດ້. ພໍຕົກຕອນຄ່ຳຂອງມື້ອອກພັນສາ, ຍັງມີພິທີສຳຄັນທາງສາສະໜາ, ເຊິ່ງຢູ່ໃນວັດວາອາຮາມຕ່າງໆ ໄດ້ມີພິທີສູດມົນ, ຟັງທຳມະເທສະນາ ແລະ ວຽນທຽນ ເພື່ອບູຊາຄຸນພະລັດຕະນະໄຕ ທີ່ຄົນລາວເຄົາລົບເຊື່ອຖື ແລະ ເຫຼື້ອມໃສສັດທາມາແຕ່ບູຮານນະການ. ນອກຈາກນີ້ ຍັງມີພິທີໄຫຼເຮືອໄຟໂຄກຢູ່ບໍລິເວນເດີ່ນວັດ, ເຊິ່ງເປັນປະເພນີສຳຄັນຢ່າງໜຶ່ງໃນບຸນອອກພັນສາ ທີ່ເປັນການບູຊາຄຸນພະລັດຕະນະໄຕ ຄື ພະພຸດ, ພະທຳ ແລະ ພະສົງ. ພ້ອມດຽວກັນນີ້, ໃນຄ່ຳຄືນຂອງມື້ອອກພັນສາ, ຢູ່ຕາມແມ່ນ້ຳສາຍຕ່າງໆ ຈະມີການໄຫຼເຮືອໄຟທີ່ສວຍສົດງົດງາມ ແລະ ປະດັບປະດາຕົບແຕ່ງດ້ວຍດອກໄມ້ສີສັນສວຍງາມ. ຕາມຄວາມເຊື່ອກັນມາກ່ຽວກັບການໄຫຼເຮືອໄຟ ແມ່ນເພື່ອບູຊາພະພຸດທະເຈົ້າ ແລະ ນາກນ້ຳສາຍນາທີ. ເວລາຈະໄຫຼເຮືອໄຟ, ຫຼາຍຄົນຈະອະທິຖານໃຫ້ມີແຕ່ສິ່ງທີ່ດີໆເຂົ້າມາໃນຊີວິດ ແລະ ຈະລອຍສິ່ງທີ່ບໍ່ດີໃຫ້ໄຫຼໄປກັບສາຍນ້ຳ. ຄູ່ຮັກຫຼາຍຄົນມັກອະທິຖານໃຫ້ຄວາມຮັກສົມຫວັງ ແລະ ຍັງເຊື່ອກັນວ່າ ຖ້າເຮືອໄຟຂອງໃຜໄຫຼໄປໄກ ແມ່ນຈະໄດ້ສົມຫວັງດັ່ງປາດຖະໜາ ແລະ ຊີວິດຈະລາບລື່ນມີຄວາມສຸກ. ຕິດພັນກັບປະເພນີບຸນອອກພັນສາ ແມ່ນບຸນຊ່ວງເຮືອປະເພນີທີ່ເບີກບານມ່ວນຊື່ນ, ເຊິ່ງຢູ່ນະຄອນຫຼວງວຽງຈັນ ແມ່ນບຸນຊ່ວງເຮືອປະເພນີທີ່ທ່າວັດຈັນ ທີ່ມີຊື່ສຽງມາແຕ່ດົນນານແລ້ວ ແລະ ເປັນປາງບຸນໃຫຍ່ຂອງຊາວນະຄອນຫຼວງ ທີ່ທຸກປີໄດ້ມີມວນຊົນມາທ່ຽວຊົມຈຳນວນຫຼາຍ ແລະ ມີບັນຍາກາດທີ່ຄຶກຄື້ນມ່ວນຊື່ນ, ສ້າງສີສັນໃຫ້ແກ່ການທ່ອງທ່ຽວຂອງນະຄອນຫຼວງໄດ້ເປັນຢ່າງດີ. ທ່ານຜູ້ຊົມ, ບຸນອອກພັນສາປະວໍລະນາ ເປັນມູນເຊື້ອຮີດຄອງປະເພນີທີ່ດີງາມຂອງຊາດ, ສະແດງເຖິງຄວາມອຸດົມສົມບູນທາງວັດທະນະທຳ ທີ່ເຮັດໃຫ້ດິນແດນແຫ່ງນີ້ມີຄວາມສວຍງາມດ້ວຍຮີດຄອງປະເພນີທີ່ເປັນເອກະລັກ. ເຖິງວ່າການເວລາຈະຜ່ານມານານພຽງໃດ, ແຕ່ວັດທະນະທຳທີ່ດີງາມນີ້ຍັງໄດ້ຮັບການປົກປັກຮັກສາ ແລະ ສົ່ງເສີມໃຫ້ຢູ່ຄູ່ກັບຄົນລາວສະເໝີມາ.